ແຂວງຜົ້ງສາລີ ສະຫຼຸບວຽກງານກະສິກຳ ແລະ ສິ່ງແວດລ້ອມ ປະຈຳປີ 2025 ແລະ ແຜນການ 2026. ຕອນເຊົ້າວັນທີ 30 ມີນາ 2026 ນີ້ ທີ່ສະໂມສອນເມືອງບຸນເໜືອ, ທາງພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ ໄດ້ຈັດກອງປະຊຸມສະຫຼຸບວຽກງານກະສິກຳ ແລະ ສິ່ງແວດລ້ອມ ປະຈຳປີ 2025 ແລະ ທິດທາງແຜນການ 2026 ໂດຍການເປັນປະທານຂອງທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ, ມີທ່ານ ທອງ ອາລີ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີບັນດາທ່ານປະທານ, ຮອງປະທານຄະນະກຳມະການປົກຄອງເມືອງ, ຫົວໜ້າ, ຮອງຫົວໜ້າພະແນກການ, ຫົວໜ້າ, ຮອງຫົວໜ້າຫ້ອງການ, ຕະຫຼອດຮອດພະນັກງານພາຍໃນພະແນກເຂົ້າຮ່ວມ. ໃນກອງປະຊຸມ, ຄະນະຈັດຕັ້ງພິທີໄດ້ສະເໜີຈຸດປະສົງ ແລະ ຜ່ານຂໍ້ຕົກລົງວ່າດ້ວຍການອະນຸມັດກອງປະຊຸມ. ຈາກນັ້ນ, ທ່ານ ພອນໄຊ ອ່ອນສາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນແຂວງ ໄດ້ກ່າວເປີດກອງປະຊຸມ. ພ້ອມນັ້ນ, ທ່ານ ທອງ ອາລີ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາກະສິກຳ ແລະ ສິ່ງແວດລ້ອມ ໄລຍະ 5 ປີ 2021 ຫາ 2025 ແລະ ພ້ອມທັງສະຫຼຸບປະຈຳປີ 2025 ແລະ ແຜນການປີ 2026 ການຈັດຕັ້ງປະຕິບັດແຜນພັດທະນາໂຄງສ້າງແຜນການ 5 ປີ ຂອງສອງຂະແໜງການຄື ແຜນພັດທະນາກະສິກຳ ແລະ ປ່າໄມ້ ປະກອບມີສີ່ແຜນງານ, ແຜນພັດທະນາຂອງຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ປະກອບມີຫ້າເປົ້າໝາຍ, ເຊິ່ງໄລຍະ 5 ປີຜ່ານມາ ປະຕິບັດໄດ້ຜົນຜະລິດກະສິກຳ ແລະ ປ່າໄມ້ສົ່ງອອກທັງໝົດ 1,820,969.98 ໂຕນ ທີ່ສະເລ່ຍ 364,193.99 ໂຕນຕໍ່ປີ, ມູນຄ່າສົ່ງອອກທັງໝົດ 2,614.37 ຕື້ກີບ ຫຼື ສະເລ່ຍເທົ່າກັບ 522.87 ຕື້ກີບຕໍ່ປີ. ອັນພົ້ນເດັ່ນແມ່ນການສົ່ງອອກຊາ, ອ້ອຍ, ກ້ວຍ, ກາເຟ, ສາລີ, ໝາກແໜ່ງ, ໝາກເດືອຍ, ພືດລະດູແລ້ງ, ເຄື່ອງປ່າຂອງດົງ ແລະ ການນຳໃຊ້ ແລະ ການຄຸ້ມຄອງທີ່ດິນ ໄດ້ສຳເລັດຂຶ້ນທະບຽນອາກອນໃບຕາດິນເປັນລະບົບ ແລະ ສະເພາະຕອນແຜນການຈຳນວນ 41,316 ຕອນ, ປະຕິບັດໄດ້ 37,514 ເທົ່າກັບ 90.80 ສ່ວນຮ້ອຍ, ອອກໃບຕາດິນຕາມແຜນຕົວເລກທີ່ສະພາປະຊາຊົນແຂວງຮັບຮອງ 15,000 ຕອນ, ປະຕິບັດໄດ້ຈຳນວນ 37,514 ຕອນ ເທົ່າກັບ 250.9 ສ່ວນຮ້ອຍ, ອອກປຶ້ມສຳມະໂນທີ່ດິນແຜນການຈຳນວນ 6,000 ຫົວ, ປະຕິບັດໄດ້ 5,434 ຫົວ ເທົ່າກັບ 90.57 ສ່ວນຮ້ອຍ, ແຈກໃບຕາດິນແຜນປີ 15,000 ຕອນ, ສາມາດຈັດຕັ້ງປະຕິບັດໄດ້ຈຳນວນ 9,755 ຕອນ ເທົ່າກັບ 65.3 ສ່ວນຮ້ອຍ, ສຳຫຼວດວັດແທກທີ່ດິນເຊົ່າ ແລະ ສຳປະທານບັນດາໂຄງການລົງທຶນພາຍໃນ ແລະ ຕ່າງປະເທດ ແຜນ 75 ຕອນ, ປະຕິບັດໄດ້ 141 ຕອນ ເທົ່າກັບ 188 ສ່ວນຮ້ອຍ ແລະ ສະຫຼຸບການຈັດຕັ້ງປະຕິບັດວຽກງານກະສິກຳ ແລະ ສິ່ງແວດລ້ອມ ປະຈຳປີ 2025 ແລະ ແຜນການ 2026. ໃນປີ 2025 ຜ່ານມາ, ສາມາດສັງລວມການຜະລິດພືດກະສິກຳເປັນສິນຄ້າ, ສາມາດຜົນຜະລິດສົ່ງອອກທັງໝົດ 470,066.65 ໂຕນ, ມີມູນຄ່າການສົ່ງອອກລວມທັງໝົດ 900 ຕື້ກວ່າກີບ ແລະ ໂຄງການປັບປຸງຊີວິດການເປັນຢູ່ ແລະ ການປັບຕົວກັບການປ່ຽນແປງດິນຟ້າອາກາດຂອງສອງເມືອງ, ເມືອງຜົ້ງສາລີ, ເມືອງຍອດອູ, ສັງລວມງົບປະມານທີ່ໃຊ້ຈ່າຍເຂົ້າໃນກິດຈະກຳລວມທັງໝົດ 8 ຕື້ 88 ລ້ານກວ່າກີບ. ຖ້າທຽບໃສ່ແຜນການປີ 2025 ມີ 27 ຕື້ 548 ລ້ານກວ່າກີບ, ສາມາດປະຕິບັດໄດ້ 29.36 ສ່ວນຮ້ອຍ. ຈາກນັ້ນ, ຕາງໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ຜ່ານຂົນສົ່ງສິນຄ້າຜ່ານ ແລະ ສິນຄ້າສົ່ງອອກຢູ່ບັນດາດ່ານ, ພະແນກອຸດສາຫະກຳ ແລະ ການຄ້າ ຜ່ານການຄຸ້ມຄອງສິນຄ້າກະສິກຳ ແລະ ປະທານສະພາການຄ້າ ຜ່ານວຽກງານທີ່ພົ້ນເດັ່ນໃນການຈັດຕັ້ງປະຕິບັດຂອງສະພາການຄ້າ ໃນນີ້ແຕ່ລະຂະແໜງການໄດ້ຜັດປ່ຽນກັນສະເໜີສົ່ງເສີມການຜະລິດສະບຽງອາຫານສະໜອງພາຍໃນ ແລະ ຂັ້ນຕອນ, ວິທີການ ແລະ ມາດຕະການໃນການຜະລິດພືດເພື່ອສົ່ງອອກ, ສົ່ງເສີມການລ້ຽງສັດ ແລະ ການປະມົງເພື່ອສະໜອງພາຍໃນ, ຫຼຸດຜ່ອນການນຳເຂົ້າ ແລະ ການຜະລິດເປັນສິນຄ້າ, ທິດທາງ ແລະ ມາດຕະການໃນການຈັດສັນທີ່ດິນ, ການຂຶ້ນທະບຽນອອກໃບຕາດິນ ແລະ ຮັບຮູ້ສິດນຳໃຊ້ແຕ່ລະປະເພດທີ່ດິນ, ທິດທາງ ແລະ ມາດຕະການໃນການແກ້ໄຂການບຸກລຸກປ່າໄມ້, ທີ່ດິນປ່າໄມ້ ແລະ ສັດນ້ຳສັດປ່າ ແລະ ສິ່ງແວດລ້ອມ, ມາດຕະການການຄຸ້ມຄອງສິ່ງແວດລ້ອມຢູ່ບັນດາໂຄງການລົງທຶນພາຍໃນ ແລະ ຕ່າງປະເທດ, ສິ່ງທ້າທາຍ ແລະ ບາງມາດຕະການໃນວຽກງານພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ, ພ້ອມທັງຜ່ານເອກະສານມອບຮັບຕົວເລກຄາດໝາຍ ແລະ ຂໍ້ແຂ່ງຂັນໃຫ້ບັນດາເມືອງ. ໂອກາດນີ້ປະທານມີຄຳເຫັນເຈາະຈີ້ມຕໍ່ກອງປະຊຸມ, ພ້ອມທັງປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ກອງປະຊຸມຄັ້ງນີ້ຈະດຳເນີນຮອດວັນທີ 31 ມີນາ 2026 ຈຶ່ງສຳເລັດລົງ.